ສະບາຍດີ 大家好. EP ນີ້ເນາະ ເປັນ EP ທີ 12 ເນາະ ທີ່ເຮົາຈະສອນກ່ຽວກັບ HSK 2 ເນາະ. ເຊິ່ງວ່າໃນບົດນີ້ເນາະ ເຮົາຈະສອນກ່ຽວກັບການນຳໃຊ້ 的 比 ແລ້ວກໍໄປດ້ວຍ 的 ເນາະ ຕາມດ້ວຍ 的 ເນາະ ແບບພື້ນຖານເນາະ. ເຊິ່ງວ່າທາງກາງຂອງຄຳວ່າ 比 ກັບ 的 ຫັ້ນ ມັນອາດຈະເປັນຄຳອື່ນໆ ທີ່ເຮົາເອົາມາຍົກຕົວຢ່າງໃສ່ກັນເນາະ. ໂອເຄເນາະ ກ່ອນຈະໄປຮັບຊົມຄລິບວິດີໂອນີ້ ຈັ່ງໃດກໍຝາກກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ແອດມິນເດີ. ໃນບົດຮຽນທີ 1 ເນາະ ການນຳໃຊ້ 的 ເນາະ ຈະແປວ່າໄດ້ເນາະ ເຊິ່ງວ່າໃຊ້ສະແດງຜົນຂອງຄຳກຳມາ ຫຼືວ່າອາດຈະແປເປັນຄຳອື່ນໆກໍໄດ້ເນາະ. ເຊິ່ງວ່າໂຄງສ້າງແມ່ນ subject ບວກໃຫ້ກັບ verb ບວກໃຫ້ 的 ບວກໃຫ້ກັບ adjective ເນາະ. Subject ກໍຄືຄຳຕົວຕັ້ງແຫຼະເນາະ ບວກໃຫ້ກັບຄຳກິລິຍາ ບວກໃຫ້ 的 ບວກໃຫ້ກັບຄຳຄຸນນາມເນາະ. ເຊິ່ງວ່າຕົວຢ່າງທີ 1 ເນາະ 他说得很好 他说得很好 ແປວ່າ ລາວເວົ້າໄດ້ດີຫຼາຍເນາະ. 他说得 ລາວເວົ້າເນາະ ລາວເວົ້າໄດ້ ໄດ້ຫຍັງ 很好 ລາວເວົ້າໄດ້ດີຫຼາຍເນາະ. ຕົວຢ່າງທີ 2 他汉语说得很好 ເນາະ 他汉语说得很好 ເນາະ. ເຊິ່ງວ່າໃນທີ່ນີ້ເນາະ ເຮົາກໍຈະມີການຕື່ມຄຳເຂົ້າມາເນາະ ກໍຄື 汉语 ເນາະ ຫຼືວ່າເຮົາຈະເວົ້າເຕັມໆກໍໄດ້ວ່າ 他说汉语说得很好 ເນາະ. ມັນຈະມີຄຳກຳມາ ໃນທີ່ນີ້ມີສອງຄຳເນາະ ແຕ່ວ່າເຮົາສາມາດເວົ້າເປັນຄຳດຽວກໍໄດ້ ເພື່ອໃຫ້ມັນງ່າຍ ແລ້ວກໍແບບ 简单 ເນາະ ໃຫ້ມັນງ່າຍລົງເນາະ ແລະໃຫ້ມັນຫຍໍ້ ໃຫ້ວ່າສັ້ນໆເນາະ. 他汉语说得很好 ເນາະ ແປວ່າລາວເວົ້າພາສາຈີນໄດ້ດີຫຼາຍ ຫຼືວ່າລາວເວົ້າພາສາຈີນເກັ່ງຫຼາຍເນາະ. ຕົວຢ່າງທີ 3 ເນາະ 他汉字写得非常好看 他汉字写得非常好看 ແປວ່າລາວຂຽນພາສາຈີນເນາະ ຂຽນໄດ້ດີຫຼາຍເນາະ ຫຼືວ່າລາວຂຽນພາສາຈີນໄດ້ດີຫຼາຍເນາະ. ເຮົາຊິຕື່ມຄຳວ່າ 写 ໃສ່ທາງໜ້າກໍໄດ້ເນາະ 他写汉字写得非常好 ກໍໄດ້ເນາະ. ແຕ່ວ່າເຮົາເລືອກທີ່ຈະບໍ່ຕື່ມໃສ່ເພື່ອໃຫ້ມັນງ່າຍເນາະ. ຕົວຢ່າງທີ 4 他昨天睡得有点晚 他昨天睡得有点晚 ແປວ່າ ມື້ວານນີ້ເນາະ ລາວນອນເດິກໜ້ອຍໜຶ່ງເນາະ. ສະນັ້ນ ທາງໜ້າຄຳຄຸນນາມເນາະ ອາດຈະມີຄຳວ່າ 有点 ຫຼືວ່າມີຄຳອື່ນໆທີ່ສາມາດຕື່ມໃສ່ນີ້ກໍໄດ້ເນາະ. 他昨天睡得有点晚 ເນາະ ຄຳວ່າ 睡 ແປວ່າ 睡 ຫຍໍ້ມາຈາກ 睡觉 ຫັ້ນແຫຼະເນາະ ທີ່ແປວ່ານອນຫັ້ນເນາະ. 他昨天睡得有点晚 ແປວ່າ ມື້ວານນີ້ເນາະ ລາວນອນເດິກໜ້ອຍໜຶ່ງເນາະ. ຕົວຢ່າງທີ 5 他说得不快 他说得不快 ແປວ່າລາວເວົ້າບໍ່ໄດ້ໄວເນາະ ຫຼືວ່າລາວເວົ້າບໍ່ໄວເນາະ. 他说得不快 ເນາະ ເຊິ່ງວ່າມັນຈະບົ່ງບອກ ຄຳວ່າ 的 ນີ້ຈະມາບົ່ງບອກຜົນຂອງຄຳກຳມາເນາະ ກໍຄື 他说 说得怎么样 他说得不快 ເນາະ ລາວເວົ້າບໍ່ໄດ້ໄວເນາະ. ຕົວຢ່າງທີ 6 你唱歌唱得好听吗 ເນາະ ຕົວນີ້ເປັນຄຳຖາມເນາະ ຫຼືວ່າ 你歌唱得好听吗 ກໍໄດ້ເນາະ ແບບເຮົາຕື່ມຄຳວ່າ 唱 ເຮົາເອົາຄຳວ່າ 唱 ອອກເນາະ. ແປວ່າເຈົ້າຮ້ອງເພງມ່ວນບໍ່? 唱歌 ແປວ່າຮ້ອງເພງເນາະ. 唱得怎么样 唱得好听吗 ເນາະ ແປວ່າເຈົ້າຮ້ອງເພງມ່ວນບໍ່ເນາະ. 你唱歌唱得好听吗 ເນາະ. ຕົວຢ່າງທີ 7 他今天起得早吗 他今天起得早吗 ແປວ່າມື້ນີ້ລາວຕື່ນເຊົ້າບໍ່ເນາະ. 他今天起得早吗 ເນາະ. ຄຳວ່າ 起 ນີ້ ທີ່ນີ້ເນາະ ມັນມາຈາກຄຳວ່າ 起床 ເນາະ ກໍຄືແປວ່າຕື່ນນອນແຫຼະເນາະ ແຕ່ວ່າເປັນຄຳຫຍໍ້ເນາະ. 他今天起得早吗 ມື້ນີ້ລາວຕື່ນນອນເຊົ້າບໍ່ເນາະ ຫຼືວ່າລາວຕື່ນເຊົ້າບໍ່ເນາະ. ຕົວຢ່າງທີ 8 这个房间打扫得不干净 这个房间打扫得不干净 ເນາະ ແປວ່າຫ້ອງນີ້ເນາະ ທຳຄວາມສະອາດບໍ່ສະອາດເລີຍເນາະ. 这个房间 ແປວ່າຫ້ອງນີ້ເນາະ. 打扫 打扫 ແປວ່າທຳຄວາມສະອາດ ຫຼືວ່າປັດກວາດເນາະ.打扫得不干净ເນາະ. ຄຳວ່າ 不干净 ແປວ່າບໍ່ສະອາດເນາະ. 这个房间打扫得不干净 ຫ້ອງນີ້ທຳຄວາມສະອາດບໍ່ສະອາດເລີຍເນາະ. ຕໍ່ມາຕົວຢ່າງທີເກົ້າ 你住得远不远？你住得远不远？ ແປວ່າເຈົ້າພັກຢູ່ໄກບໍ່ເນາະ. ໃນທີ່ນີ້ເນາະ ມັນເປັນຄຳຖາມ ເຮົາສາມາດເອົາຄຳມະ ຫຼືວ່າ adjective ເນາະ ມາຕັ້ງກໍໄດ້ເນາະ ໂດຍການໃຊ້ 远不远 ຫຼືວ່າ A 不A B 不B ເນາະ. 你住得远不远 ແປວ່າເຈົ້າພັກເນາະ ຢູ່ໄກບໍ່ເນາະ. 远不远 ແປວ່າໄກບໍ່ເນາະ ຫຼືວ່າ 去不去 ກໍໄດ້ເນາະ. ແຕ່ວ່າກໍລະນີທີ່ວ່າໃນທີ່ນີ້ມັນຈະເປັນ adjective ເນາະ ກໍຄືວ່າຄຳຄຸນນາມຫັ້ນແຫຼະເນາະ. ຕົວຢ່າງທີ 10 妈妈睡得晚不晚？妈妈睡得晚不晚？ ແປວ່າແມ່ນອນເດິກບໍ່ເນາະ. 妈妈睡得晚不晚 ແປວ່າເດິກບໍ່ເນາະ. 晚不晚 ແມ່ນອນເດິກບໍ່ເນາະ. ຕໍ່ມາບົດຮຽນທີສອງເນາະ ເຮົາຈະສອນກ່ຽວກັບການນຳໃຊ້ 比 ແລ້ວກໍຈະມີຄຳຂັ້ນກາງເນາະ ແລ້ວກໍ 得 ເນາະ. ເຊິ່ງວ່າ 比 ກັບ 得 ເນາະ ມັນຈະແປວ່າໄດ້ ຫຼືວ່າກວ່າເນາະ ທີ່ວ່າມັນລວມກັນແຫຼະ ແປລວມກັນເນາະ ກໍໃຊ້ສະແດງຜົນຂອງຄຳກຳມະເນາະ ໂດຍມີການປຽບທຽບເນາະ ຕົວນີ້ເນາະ. ເຊິ່ງວ່າໂຄງສ້າງທີໜຶ່ງແມ່ນ A 比 B ບວກໃຫ້ກັບ verb ບວກ 得 ບວກໃຫ້ adjective ເນາະ. ບາງປະໂຫຍກທີ່ແອດມິນຂຽນໃສ່ V ເນາະ ມັນກໍຈະເປັນຄຳວ່າ verb ມາແລ້ວເນາະ. A ແມ່ນອາດຈະເປັນຄົນ ສັດ ວັດຖຸ ສິ່ງຂອງກໍໄດ້ເນາະ. A 比 B ບວກຄຳກິລິຍາ ບວກ 得 ບວກກັບຄຳຄຸນນາມເນາະ. ຕົວຢ່າງທີໜຶ່ງ 你汉语比我说得好。你汉语比我说得好 ແປວ່າພາສາຈີນຂອງເຈົ້າເນາະ ຫຼືວ່າເຈົ້າເວົ້າພາສາຈີນໄດ້ດີກວ່າຂ້ອຍ ວ່າຊັ້ນຊະເນາະ. 你汉语 ຫຼືວ່າ 你说汉语比我说得好 ເນາະ ກໍລະນີເວົ້າເຕັມເນາະ. ອັນນີ້ແມ່ນເຮົາເວົ້າໂດຍຫຍໍ້ເນາະ. ເຈົ້າເວົ້າພາສາຈີນໄດ້ດີກວ່າຂ້ອຍເນາະ. ຕົວຢ່າງທີສອງ 妈妈比我起得早。妈妈比我起得早 ເນາະ ແປວ່າແມ່ຕື່ນເຊົ້າກວ່າຂ້ອຍເນາະ. ນີ້ເນາະ ໃນປະໂຫຍກນີ້ເນາະ ເຮົາຈະມີການປຽບທຽບເນາະ ໂດຍການໃຊ້ 比 ເຂົ້າມາເນາະ. ແຕ່ວ່າຫຼັງຄຳວ່າ 得 ເນາະ ມັນກໍເປັນ adjective ຄືເກົ່າຫັ້ນແຫຼະເນາະ ຫຼືວ່າເປັນຄຳຄຸນນາມຄືເກົ່າ ຄືທີ່ເຮົາເຄີຍສອນມາເມື່ອກີ້ນີ້ນັ້ນເນາະ. ຕົວຢ່າງທີສາມ 哥哥比我跑得快。哥哥比我跑得快 ເນາະ ແປວ່າອ້າຍເນາະ ແລ່ນໄວກວ່າຂ້ອຍເນາະ. A ແມ່ນຫຍັງ? A ແມ່ນ 哥哥. B ເດແມ່ນຫຍັງ? B ແມ່ນ 我 ເນາະ. verb ໃນທີ່ນີ້ແມ່ນຕົວໃດ? ແມ່ນ 跑 ຫັ້ນເນາະ. 跑 ທີ່ແປວ່າແລ່ນເນາະ ມັນຈະເປັນຄຳກິລິຍາເນາະ ຕົວນັ້ນເນາະ. 哥哥比我跑得快 ອ້າຍແລ່ນໄວກວ່າຂ້ອຍເນາະ. ຕົວຢ່າງທີສີ່ 你比我写得好看。你比我写得好看 ເນາະ. A ໃນທີ່ນີ້ແມ່ນ 你 B ແມ່ນ 我 ເນາະ. 你比我写得好看 ເນາະ. 好看 ແປວ່າຂຽນງາມເນາະ ຫຼືວ່າງາມຫັ້ນແຫຼະເນາະ. 写得好看 ແປວ່າຂຽນງາມເນາະ. 你比我写得好看 ແປວ່າເຈົ້າຂຽນງາມກວ່າຂ້ອຍເນາະ. ຕໍ່ມາຈະເປັນໂຄງສ້າງທີສອງເນາະ ໃນການໃຊ້ 比 ແລ້ວກໍມີຄຳຂັ້ນກາງເນາະ ແລ້ວກໍ 得 ເນາະ. ໂຄງສ້າງທີສອງແມ່ນ A ບວກໃຫ້ກັບ verb ບວກ 得 ບວກ 比 ບວກ B ບວກໃຫ້ກັບ adjective ເນາະ ຫຼືວ່າຄຳຄຸນນາມເນາະ. ເຊິ່ງໂຄງສ້າງຕົວນີ້ມັນກໍຈະສັບສົນໜ້ອຍໜຶ່ງ ແຕ່ວ່າມັນກໍສາມາດໃຊ້ນຳກັນໄດ້ເນາະ. ຕົວຢ່າງທີໜຶ່ງ 他学得比我快。他学得比我快 ແປວ່າລາວຮຽນໄດ້ໄວກວ່າຂ້ອຍເນາະ ຫຼືວ່າລາວຮຽນໄວກວ່າຂ້ອຍ ວ່າຊັ້ນຊະເນາະ. ລາວເກັ່ງກວ່າຂ້ອຍເນາະ ລາວຮູ້ໄວກວ່າຂ້ອຍເນາະ. 他学得比我快 ລາວຮຽນໄດ້ໄວກວ່າຂ້ອຍເນາະ. ຕົວຢ່າງທີສອງ 我开车开得比你安全。我开车开得比你安全 ເນາະ ຫຼືວ່າ 我车开得比你安全 ກໍໄດ້ເນາະ. ຂ້ອຍຂັບລົດໄດ້ປອດໄພກວ່າເຈົ້າເນາະ ຫຼືວ່າຂ້ອຍຂັບລົດປອດໄພກວ່າເຈົ້າເນາະ. ໃນທີ່ນີ້ເນາະ 的 ກັບ 比 ເນາະ ມັນຈະຕິດກັນເລີຍເນາະ. ຕົວຢ່າງທີສາມ 你做饭做得比我好吃 你做饭做得比我好吃 ເນາະ ຫຼືວ່າຈະເວົ້າຫຍໍ້ໆແມ່ນ 你饭 ແຕ່ວ່າມັນຕ້ອງໄດ້ເວົ້າແບບຍະຫວ່າງໜ້ອຍໜຶ່ງເນາະ 你饭做得比我好吃 ເນາະ ຄືວ່າເຈົ້າເຮັດອາຫານໄດ້ແຊບກວ່າຂ້ອຍເນາະ ຫຼືວ່າເຈົ້າເຮັດອາຫານແຊບກວ່າຂ້ອຍເຮັດ ວ່າຊັ້ນຊະເນາະ. ຕົວຢ່າງທີສີ່ 你唱得比我好 你唱得比我好 ແປວ່າເຈົ້າຮ້ອງເພງໄດ້ດີກວ່າຂ້ອຍເນາະ. ສະນັ້ນ ເວລາທີ່ແອດມິນເວົ້າ ພະຍາຍາມສັງເກດ ຫຼື ພະຍາຍາມຟັງເນາະ ແອດມິນຈະຍະຫວ່າງລະຫວ່າງ 的 ກັບ 比 ເນາະ. ຕົວຢ່າງເຊັ່ນ 你唱得比我好 ເນາະ ແບບນີ້ມັນຈະແບບເປັນ ເຂົາເອີ້ນວ່າເປັນ 节奏 ເນາະ ຫຼືວ່າເປັນຈັງຫວະຫັ້ນນະເນາະ. ແບບນີ້ຄົນຟັງກໍຈະຟັງງ່າຍເນາະ. ແຕ່ແນ່ນອນກໍລະນີທີ່ເຮົາເວົ້າໄວເນາະ ແນ່ນອນມັນຈະບໍ່ມີບັນຫາເນາະ. ແຕ່ວ່າຄັນເພື່ອໃຫ້ເຮົາແຍກອອກເນາະ 你唱得比我好 ເນາະ ສາມາດຍະຫວ່າງໄດ້ໜ້ອຍໜຶ່ງກໍໄດ້ເນາະ. ເຊິ່ງວ່າໃນບົດນີ້ເນາະ ມັນຈະເນັ້ນໄປທີ່ການນຳໃຊ້ 的 ເນາະ ແລ້ວກໍການໃຊ້ 比 ກັບ 的 ຫັ້ນເນາະ. ສຳລັບໃຜທີ່ຕ້ອງການຮຽນການໃຊ້ 的 ແບບລະອຽດເນາະ ສາມາດເຂົ້າໄປເບິ່ງຄລິບເກົ່າໆທີ່ແອດມິນເຄີຍສອນໄວ້ ດຽວແອດມິນຈະປັກລິ້ງໄວ້ຢູ່ນີ້ເລີຍເນາະ. ໂອເຄເນາະ ສຳລັບບົດນີ້ກໍຈະຈົບພຽງເທົ່ານີ້ເນາະ. ສຳລັບໃຜທີ່ມີຄຳຖາມຫຍັງ ສາມາດຄອມເມັນເຂົ້າມາໂອ້ລົມກັນໄດ້ເນາະ.